ເອົ້າ ທັກທາຍສະຫວັດດີ ທັກທາຍສະບາຍດີທຸກຜູ້ທຸກຄົນ ມາພົບມາພໍ້ກັບເບົາລາວຂອງເກົ່າພີ່ນ້ອງ ມື້ນີ້ມາກິນແກງໜໍ່ໄມ້ນຳກັນເດີ ແຊບໆ ພີ່ນ້ອງປ້ອງປາຍ ຍາມທ່ຽງພໍດີ ວັນເສົາຍາມທ່ຽງພີ່ນ້ອງ ນີ້ກັບເຂົ້າຈ້າວມື້ນີ້ພີ່ນ້ອງເອີຍ ສຸດຍອດເລີຍ. ເວົ້າຫຼາຍຢາຍຫ່າງ ມາ ກັບຜັກຈານໜຶ່ງພີ່ນ້ອງ ມາແຊບໆ ນຳກັນເດີທຸກຄົນ ແກງໃສ່ໝາກອຶ ໂອ້ ເຕັມຄາລາເບວເລີຍຈ້າ ຮ້ອນໆ ໃໝ່ໆ ເລີຍພີ່ນ້ອງ. ນີ້ຄືຍອດໝາກແຕງພີ່ນ້ອງ ເຄີຍກິນບໍ່ນໍ ຍອດໝາກແຕງ ໝາກແຕງໜໍ່ໄມ້ນີ້. ຍອດໝາກໄຊ ໂອ້ ຮອດເນາະ. ຮອດ ເຂົ້າກໍຮ້ອນ ແກງກໍຮ້ອນ. ໝາກອຶລະກິນຮ້ອນບໍ່ໄດ້ເດ້ ໝາກອຶພີ່ນ້ອງເອີຍ ລວກປາກເດ້. ມາແຊບໆ ນຳກັນເດີທຸກຄົນເດີ. ນີ້ກິນທ່ຽງພີ່ນ້ອງ ແກງໜໍ່ໄມ້. ຮ້ອນ. ມື້ນີ້ມີຄາຖາເປົ່າແລ້ວ ຮ້ອນ. ຝູງບິນຕ່ຳມັນມາລົບກວນພີ່ນ້ອງ. ຍ້ອນໝາກໄຊຮຳກະແຊບ. ບໍ່ເຄີຍກິນຫວາ ບໍ່ເຄີຍກິນມັນຂົມເນາະ. ກິນມັນກະແຊບ. ມາ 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 ທຸກຜູ້ທຸກຄົນເດີ ເຂົ້າກ້ອງແລ້ວກິນນຳກັນເດີຄັບ. ເອົາ ຄລິບນີ້ຈົບພຽງແຄ່ນີ້ເນາະພີ່ນ້ອງ ມາຝາກມາຕ້ອນພີ່ນ້ອງ. ຄລິບໜ້າມາເຈີກັນໃໝ່ ຊິມີຫຍັງມາຝາກມາຕ້ອນພໍ່ແມ່ພີ່ນ້ອງກະຕາມຊົມແດ່ເດີຄັບ. ກັບເຂົ້າມາສະບາຍດີ ສະຫວັດດີຄັບ. ກົດໄລ ກົດແຊ ກົດຕິດຕາມເດີ ບ່າວລາວພາແຊບຄັບ. ສະບາຍດີ.